ກຸ້ມໃຈເດ້ ໃກ້ຊິລອຍກະທົງແລ້ວ ຫາຄູ່ກໍຍັງບໍ່ມີ ຊິໄປລອຍກະທົງນຳເລີຍ. ເຮັດຈັ່ງໃດດີນໍທີນີ້? ໂອ້ຍ ຊິຫາເນື້ອຄູ່ຢູ່ໃສເດ້ ໄປລອຍກະທົງນໍ? ກຸ້ມໃຈເດ້ ສາວລາວກຸ້ມໃຈ. ກາບສະບາຍດີ ສະຫວັດດີພີ່ໆ FC ທັງຝັ່ງໄທ ແລະກໍຝັ່ງລາວ ແລະກໍຕ່າງປະເທດດ້ວຍນະຄະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂວັນສາວສະຫວັນນະເຂດອີກແລ້ວຈ້າ. ມື້ນີ້ພົບພໍ້ກັນອີກແລ້ວເນາະ ຊ່ວງຄ່ຳໆ ຊ່ວງເຢັນໆເນາະ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ນ້ອງຂວັນກະຊິມາຕອບຄອມເມັນຫຼາຍໆຄອມເມັນເນາະ ທີ່ວ່ານ້ອງຂວັນກະບໍ່ເຄີຍທີ່ຈະອອກຊ່ອງໃຜ ແລ້ວກະບໍ່ເຄີຍເວົ້າຊ່ອງໃຜເນາະທຸກຄົນ. ກະແຕ່ກ່ອນກະເຄີຍເວົ້າຢູ່ ແຕ່ວ່າແບບເວົ້າບໍ່ໄດ້ແບບເຕັມທີ່ປານໃດເນາະ. ກະຄລິບນີ້ກະຄືຊິມາເວົ້າໃຫ້ເຕັມທີ່ ຫຼືວ່າແບບຊິມາຕອບຄຳຖາມໃຫ້ FC ແບບຫາຍຂ້ອງໃຈເນາະ ວ່າເລື່ອງລາວນັ້ນຊິເປັນຈັ່ງໃດ ກະມາຟັງກັນເລີຍຈ້າ. ກະຄືວ່າມີພີ່ FC ເນາະ ຫຼາຍໆຄົນທີ່ວ່າຖາມວ່ານ້ອງຂວັນນະໂສດບໍ່ ໂສດມາຈັກປີແລ້ວ ໂສດອີ່ຫຼີບໍ່ ໂສດລູກຕິດບໍ່ ອີ່ຫຍັງປະມານນີ້ນະທຸກຄົນ. ທີ່ວ່າພີ່ໆ FC ເພິ່ນຄາໃຈເນາະ ກະຊິມາຕອບຄລິບນີ້ ເພາະວ່ານ້ອງຂວັນກໍບໍ່ເຄີຍຊິໄປເວົ້າຊ່ອງໃຜຫັ້ນນະ. ມີແຕ່ເຄີຍເວົ້າວ່າໂສດ ໂສດ ແຕ່ວ່າບໍ່ເຄີຍເວົ້າວ່າໂສດຈັກປີ ຫຼືວ່າມີລູກບໍ່ຫັ້ນນະທຸກຄົນ. FC ຫຼາຍໆຄົນກໍເຂົ້າໃຈຜິດວ່ານ້ອງຂວັນນະໂສດລູກຕິດເນາະທຸກຄົນ. ເພາະວ່າຫຍັງ ນ້ອງຂວັນກໍເຄີຍລົງຕິກຕັອກ ຫຼືວ່າເຄີຍລົງເຟສບຸກວ່າຊີ້ FC ກໍເຂົ້າໄປຕິດຕາມເບິ່ງເດີໃນເຟສບຸກຂອງນ້ອງຂວັນ. ມັນຊິເປັນພາສາອັງກິດດອກເນາະ ທີ່ວ່າຂຶ້ນໄວ້ຢູ່ໜ້າໂປຣໄຟລ໌ຢູທູບເນາະທຸກຄົນ. ແລ້ວກະມີເຟສເນາະ ເຟສນ້ອງຂວັນ ແຕ່ວ່າບໍ່ໄດ້ເອົາຂຶ້ນເນາະ ຊິເປັນພາສາໄທເນາະ ຂວັນສາວລາວເດີ. ຝາກເຂົ້າໄປຕິດຕາມເບິ່ງເດີວ່ານ້ອງຂວັນຊິລົງອັບເດດອີ່ຫຍັງແຕ່ລະມື້ເນາະ. ຝາກເຂົ້າໄປເປັນກຳລັງໃຈໃຫ້ນ້ອງຂວັນແດ່ເດີ ຢູ່ເພຈເນາະ ເພຈຂວັນສາວລາວເນາະ. ນ້ອງຂວັນຫາກະຕັ້ງ ຫາກະສ້າງເນາະທຸກຄົນ ຍັງບໍ່ຜ່ານເນາະທຸກຄົນ. ຝາກເຂົ້າໄປກົດຕິດຕາມໃຫ້ນ້ອງຂວັນແດ່ເດີຈ້າເດີ ພີ່ໆ FC ທັງຝັ່ງໄທ ແລະກະຝັ່ງລາວເດີຈ້າ. ຄືປະເດັນນີ້ກໍຄືວ່າ ມາເຂົ້າເລື່ອງກັນເລີຍເນາະ. ພີ່ FC ເພິ່ນກໍຖາມເນາະ ກໍຊິມາຕອບເລີຍວ່າ ນ້ອງຂວັນນີ້ໂສດ 100% ເນາະ ໂສດ 100% ແລ້ວກະຖາມວ່າເຄີຍມີແຟນມາກ່ອນບໍ່ ເຄີຍມີຜົວແລ້ວບໍ່ເນາະ. ນ້ອງຂວັນກໍເຄີຍມີຜົວມາແລ້ວເນາະ ກະເອົາງ່າຍໆກໍຄືເປັນແມ່ຮ້າງ ເປັນແມ່ຮ້າງ ແຕ່ວ່າບໍ່ໄດ້ມີລູກເນາະ ເປັນແມ່ຮ້າງ ບໍ່ໄດ້ມີລູກຕິດເດີ ຢ່າເຂົ້າໃຈຜິດເດີພີ່ໆ FC. ນ້ອງຂວັນບໍ່ໄດ້ເປັນແມ່ຮ້າງລູກຕິດເດີ ນ້ອງຂວັນບໍ່ທັນໄດ້ມີລູກເດີ. ເພາະວ່າທີ່ຢູ່ນຳກັນມານັ້ນກໍຄືບໍ່ໄດ້ມີລູກ ບໍ່ໄດ້ມີຫຍັງຜູກມັດກັນເນາະ. ກັນທີ່ວ່ານ້ອງຂວັນລົງຄລິບນັ້ນກະເປັນຫຼານສາວນ້ອງຂວັນເອງເນາະທຸກຄົນ ເປັນຫຼານສາວ ລູກຂອງເອື້ອຍ. ໜ້າຕາອາດຊິຄ້າຍໆຄືນ້ອງຂວັນ ແຕ່ວ່າພໍ່ແມ່ເຂົາອາດຊິຄືກັນກວ່າ. ຢ່າຊິໄປວ່ານ້ອງຂວັນນະຄືກັນເດີ ດຽວແມ່ເຂົາຊິເຂົ້າໃຈຜິດວ່ານ້ອງຂວັນນະເປັນແມ່ເຂົາ. ເປັນຫຼານສາວເນາະ ທີ່ວ່າເປັນຫຼານສາວທີ່ວ່ານ້ອງຂວັນນະຮັກທີ່ສຸດ ແລະກະລ້ຽງມາຕັ້ງແຕ່ນ້ອຍຈົນໃຫຍ່ເນາະ. ຕອນນີ້ກະອາຍຸກະຊິປະມານ 9 ປີ 10 ປີແລ້ວແຫຼະ. ນ້ອງຂວັນລ້ຽງມາຕັ້ງແຕ່ນ້ອຍ ກະຄັນຊິວ່າລູກກະສ່ຳລູກຜູ້ໜຶ່ງແຫຼະ ເພາະວ່ານ້ອງຂວັນກະເປັນຄົນລ້ຽງເນາະ ເປັນຄົນລ້ຽງ ເປັນຄົນສົ່ງເງິນໃຫ້ໃຊ້ທຸກເດືອນ ທຸກເດືອນ ອີ່ຫຍັງປະມານນີ້ນະທຸກຄົນ. ແລ້ວນ້ອງຂວັນນະໂສດຈັກປີ? ນ້ອງຂວັນນະໂສດມາ 3 ປີນີ້ແລ້ວເນາະທຸກຄົນ 3 ປີນີ້ແລ້ວ ຊິເຂົ້າ 4 ປີແລ້ວ. ແຕ່ກ່ອນຫັ້ນກໍເຄີຍມີແຟນ ແຕ່ຍັງບໍ່ທັນໄດ້ມີລູກເດີ ບໍ່ເຄີຍມີແຟນ ບໍ່ເຄີຍມີລູກເນາະ ເວົ້າຜິດ ບໍ່ເຄີຍມີລູກ ແຕ່ເຄີຍມີຜົວມາກ່ອນແລ້ວ. ນີ້ກໍຄືແມ່ຮ້າງ ຖ້າບໍ່ເຂົ້າໃຈ ຫຼືວ່າອີ່ຫຍັງກະຄອມເມັນເຂົ້າມາໄດ້ເນາະ ນ້ອງຂວັນກໍຊິມາຕອບໃຫ້. ໂສດ ເປັນແມ່ຮ້າງ ເປັນແມ່ຮ້າງ ແຕ່ວ່າບໍ່ມີລູກຕິດ. ຖ້າຜູ້ໃດຮັບໄດ້ກໍໄດ້ເນາະ ຖ້າຮັບບໍ່ໄດ້ກໍບໍ່ເປັນຫຍັງ. ຖ້າຮັກກໍຕ້ອງຮັບໄດ້ ຖ້າບໍ່ຮັກກໍຄືຮັບບໍ່ໄດ້ນະ. ກະມີສ່ຳນີ້ເນາະ ຄຳຖາມຄຳຕອບກໍຄືແບບບໍ່ຍາກ ງ່າຍໆ. ຖ້າເຈົ້າຮັກກໍຮັບໄດ້ ຖ້າເຈົ້າບໍ່ຮັກກໍຮັບບໍ່ໄດ້ ເພາະວ່າບໍ່ໄດ້ເປັນຜູ້ສາວໂສດ ແລ້ວກະບໍ່ໄດ້ເປັນ ກໍຄືແບບ ກໍເປັນແມ່ຮ້າງຫັ້ນແຫຼະເນາະທຸກຄົນ ແຕ່ວ່າບໍ່ໄດ້ມີລູກຕິດສ່ຳນັ້ນເອງ. ມັນກໍສ່ຳຜູ້ສາວໂສດນັ້ນແຫຼະ ຜູ້ສາວກໍເຄີຍມີຜົວ ເຄີຍມີຜົວມາກ່ອນ ກໍແຄ່ນີ້ເນາະ. ມັນກໍບໍ່ໄດ້ມີອີ່ຫຍັງເດ້ລະ ມັນກໍທຳມະດາເດ້. ສຳລັບນ້ອງຂວັນນະ ສະໄໝນີ້ນະ ຄືແບບເຂົາຮິດເປັນແມ່ຮ້າງກັນຫຼາຍກວ່າ ເພາະວ່າຫຍັງ ຜູ້ຊາຍນະ ເວົ້າກໍເວົ້າເຖາະ ຖ້າເຈີຄົນດີກໍດີໄປ ຖ້າເຈີຄົນບໍ່ດີກະ ຊີວິດເຮົາກໍບໍ່ດີ ຊີວິດເຮົາກໍປ່ຽນໄປໃນທາງທີ່ບໍ່ດີ. ຖ້າໄດ້ຄູ່ດີກະດີໄປເນາະ. ອັນນີ້ມັນກໍແລ້ວແຕ່ໂຊກຊະຕາວາສະໜາ ຫຼືວ່າພົມລິຂິດທີ່ເພິ່ນຊິແຕ່ງໃຫ້ເຮົາໄປພົບເຈີກັບຄົນແບບໃດ ຫຼືວ່າເຮົາເປັນຄົນດີ ຫຼືວ່າເຮົາເປັນຄົນບໍ່ດີ ສິ່ງນັ້ນກໍຊິນຳພາມາໃຫ້ເຮົາເນາະ. ຖາມວ່ານ້ອງຂວັນດີບໍ່? ນ້ອງຂວັນກໍບໍ່ໄດ້ດີນະ ນ້ອງຂວັນກໍບໍ່ໄດ້ດີ ແລ້ວກໍບໍ່ໄດ້ຊົ່ວ ບໍ່ໄດ້ດີ ບໍ່ໄດ້ຊົ່ວ ມີດີມີຊົ່ວເນາະ ຄືປະປົນກັນໄປ. ຖ້າວ່າຊິດີແບບ 100% ມັນກໍບໍ່ມີ ບອກເລີຍວ່າແນ່ນອນເລີຍວ່າບໍ່ມີ. ທຸກຄົນມັນຕ້ອງມີຜິດພາດ ຫຼືວ່າມີຜິດຫວັງເນາະທຸກຄົນ. ຄວາມຮັກ ຖ້າບໍ່ໝັ້ນຄົງອີ່ຫຼີ ຫຼືວ່າບໍ່ແຂງແກ່ງອີ່ຫຼີ ກໍຄືໄປກັນບໍ່ໄດ້ເນາະ. ໂອເຄເນາະທຸກຄົນ ກະຄຳຕອບນີ້ກະຄືຊິຊັດເຈນແລ້ວເນາະ ຄືຊິຊັດເຈນ ຄືຊິຈະແຈ້ງແລ້ວເນາະວ່າ ນ້ອງຂວັນໂສດ 100% ແລ້ວກະເປັນແມ່ຮ້າງເນາະ ໃຜຮັບໄດ້ກໍໄດ້ ຮັບບໍ່ໄດ້ກໍຕ້ອງຮັບໄດ້ ຮັບບໍ່ໄດ້ກໍຕ້ອງຮັບໄດ້ ວ່າຊັ້ນ ຕ້ອງມີການບັງຄັບອີກເດ້ນະ. ໂອເຄ ຄລິບນີ້ເນາະ ກະຊິຝາກໄວ້ພຽງສ່ຳນີ້ເນາະທຸກຄົນ. ກະຝາກພີ່ໆນ້ອງໆເນາະ ພີ່ໆ FC ທຸກຄົນ ເຂົ້າໄປກົດໄລ້ ກົດ Subscribe ໃຫ້ນ້ອງຂວັນແດ່ເດີຈ້າ ທີ່ຊ່ອງຂວັນສະຫວັນ ສາວສະຫວັນນະເຂດຈ້າ ແລ້ວກະຊ່ອງ Facebook ເນາະ ຂວັນ ມັນຊິເປັນພາສາອັງກິດເນາະ ແລ້ວກະເພຈເນາະ ເພຈກຳລັງຕັ້ງໃໝ່ ກໍຄືຂວັນສາວລາວເດີຈ້າ. ຝາກເຂົ້າໄປກົດຕິດຕາມ ກົດເປັນກຳລັງໃຈໃຫ້ແມ່ຮ້າງນ້ອຍຄົນນີ້ແດ່ເດີຈ້າ. ກະຂໍກ່າວຄຳວ່າ ສະຫວັດດີຄ່ະ ສະບາຍດີ ບາຍບາຍ. ແມ່ຮ້າງ ແມ່ຮ້າງ ແມ່ຮ້າງມະຫາສະເໜ່.